ຄືພີ່ນ້ອງໂຕເອງ ໂຄເນນ ຊູທາ ຕ້ອງຕາຍໄປນະ. ພໍ່ບັກມີ ບັກມີ ບັກບຸນນະເລດ ບັກມີເປັນກາກດ່ຽງແຕ່ບ້ານສະຫວັນນະເຂດຫັ້ນ ລຸ້ນນ້ອຍກວ່າລຸງນີ້ ບັກມີນະ ລຸງໝູ່ດຽວກັບບັກບຸນນະເລດ ລູກໂຄເນນ ຊູທາຫັ້ນນະ ເປັນຫຼານຄຳໄຕ ເປັນພີ່ນ້ອງຄຳໄຕ ໂຄເນນ ຊູທານີ້ນະ ຕາຍຢູ່ບ້ານນາແຖວດົງເຫັດນີ້ນະ. ຕາສະຫວ່າງແລ້ວແມ່ນບໍ່ ນ້ອງທະນາພອນ? ດີແລ້ວ. ຖ້າຄົນໄທເຂົາມາຟັງເຫດຜົນເຍີະໆຈາກລຸງນີ້ນະ ຈະໄດ້ຂໍ້ມູນທີ່ຄົນໄທໄມ່ໄດ້ມາກ່ອນ ໄມ່ໄດ້ເຄີຍມີມາກ່ອນເລີຍແຫຼະ. ນີ້ ສົມມຸດວ່າຢູ່ບໍ່ຢູ່ ເອົ້າ ສົມມຸດເດີ ມີບາງຄົນນະ ແຕ່ກຸ່ມບາງຄົນນີ້ມັນເປັນຄົນເວົ້າເກັ່ງ ມື້ໜຶ່ງມັນໄດ້ອຳນາດ ມັນຍຶດອຳນາດໄດ້ ແລ້ວມັນປັ້ນຫຸ່ນມັນຂຶ້ນມາບອກວ່າມັນເປັນເທວະດາໃນເມືອງໄທ ເຈັກມາຈາກເມືອງຈີນ ເປັນຄອມມິວນິດ ປັ້ນຮູບເຈັກເປັນແບບແທນຄືລາວນີ້ນະ ແລະ ລົ້ມບັນພະບຸລຸດຄົນໄທເຮົາລົງ. ຍົກຍໍປໍປັ້ນວ່າຄົນຈີນມາແຕ່ເມືອງຈີນສ້າງປະເທດໄທ ໄດ້ບໍ່? ກໍເໝືອນດັ່ງລາວນັ້ນແຫຼະ ລາວເປັນ ມັນສ້າງປັ້ນຮູບແກ້ວ ແຕ່ເມືອງໄທເຂົາຊິສ້າງປັ້ນຮູບຈີນ. ມັນຊິອ້າງວ່າມັນມາຢູ່ ມັນມາສ້າງປະເທດ ມັນເຂົ້າມາຢູ່ໄສກ່ອນ ມັນຊິເລົ່າປະຫວັດແບບນັ້ນ ວ່າມັນມາປົດປ່ອຍເດ້ ປົດປ່ອຍ ປົດປ່ອຍ ມັນມາປົດປ່ອຍ ມາກິນຫົວເດ້ ຄົນໄທທຸກລົງ ທຸກລົງ ພວກມັນລວຍຂຶ້ນ ລວຍຂຶ້ນ ພວກມັນເປັນມະຫາເສດຖີ ຄົນໄທຈົນລົງເປັນຊາວນາ ເປັນຊາວນາ ເປັນຊາວນາ ເປັນກຳມະກອນ ເປັນແມ່ຄ້າ ເປັນແມ່ບ້ານ ເປັນແມ່ ເປັນຄົນໃຊ້ ເອົາແນວນັ້ນບໍ? ອຸດົມການດຽວກັນ ອຸດົມການໂຈນ ເຈົ້າກໍຍອມຮັບວ່າເຂົາເປັນອຸດົມການໂຈນ ຂ້ອຍກໍມີອຸດົມການຄືກັນ ອຸດົມການຫຍັງແຫຼະ? ຖາມ ລຸງແມ່ນແທ້ບໍ່ ເຂົາວ່າສີທອງ ວີລະຊົນບໍ່ມີ ປັ້ນແຕ່ງຂຶ້ນມາເອົາເອງອັນນີ້ ບໍ່ມີເດີ ອັນວ່າສີທອກ ສີທອງ ອັນແຕ່ງເລື່ອງ ແຕ່ງລະຄອນຕົວະຕາເດັກນ້ອຍ ເດັກນ້ອຍ ເດັກນ້ອຍອົມປົວມື ມັນບໍ່ຮູ້ຈັກລະເຂົາແຕ່ງ ຕັ້ງແຕ່ກີ້ວ່າສີທົນ ກົມມະດຳ ຕັ້ງແຕ່ກີ້ວ່າພໍ່ກະດວດ ມັນແຕ່ງຕັ້ງ ມັນຕົວະເບິດ ພວກນີ້ຕົວະເບິດ ປັ້ນນ້ຳເປັນຕອນຕົວະຄົນໃຫ້ຫຼົງເຊື່ອ ເຂົາຮ້ອງວ່າ endormi ພາສາຝຣັ່ງເສດ ລ້າງສະໝອງ endormi ເຮັດໃຫ້ຄົນນອນຫຼັບຫຼົງເຊື່ອ ຝັນໄປ ເຟີ້ໄປ ເກີດຂຶ້ນມາບໍ່ຮູ້ຈັກຫຍັງ ເຊື່ອ ເຂົາຕົວະກະເຊື່ອ ເຂົາຫຼອກກະເຊື່ອ ບໍ່ມີມະນຸດສີທອກສີທອງ ບໍ່ມີດອກເດີ ນີ້ແຫຼະ ບໍ່ມີ. ພໍ່ກະດວດຫັ້ນມີ ແຕ່ບໍ່ໄດ້ແມ່ນທາງມັນເດ້ ພໍ່ກະດວດນັ້ນລຸ້ນພໍ່ຕູ້ຂອງລຸງ ແຕ່ບໍ່ໄດ້ແມ່ນເຮັດເພື່ອການປະຕິວັດເດ້ ພໍ່ກະດວດເດ້. ພໍ່ກະດວດນັ້ນນະ ລາວໄປເຮັດທາງໃຫ້ຝຣັ່ງເສດນັ້ນນະ ຝຣັ່ງເສດບັງຄັບໃຫ້ເຮັດ ເຂົ້າບໍ່ມີກິນ ລາວສູ້ຝຣັ່ງເສດ ລາວບໍ່ໄດ້ສູ້ກັບຄົນລາວ. ເຈົ້າເພັດຊະລາດປະກາດຕັ້ງລາວອິດສະຫຼະ ເປັນໜີ້ໄທ ປະເທດລາວຕ້ອງໃຊ້ໜີ້ໃຫ້ໄທ 1958 ຈຳນວນ 600,000 ບາດ. ເວລານັ້ນຄຳບາດໜຶ່ງ 400 ຄິດໄລ່ ລູກຫຼານເອີຍ ຄ່າຄິດ ແມ່ນເຫັນບໍ່? ລຸງໂພກໍຢູ່ໃນນີ້ ເພິ່ນເຫັນເບິດເລື່ອງຕ່າງໆ ມັນເກີດຂຶ້ນໃນເວລາເພິ່ນລ້າງສະໝອງ ລາວເລີຍແຊກໂວ brainwash ພີ່ນ້ອງ endormi brainwash ລາວເລີຍແຊກໂວ ຕົວະ ຫຼອກລວງ ໂກຫົກ ໂກຫົກທັງເພ ທຳປິວ ທຳປິວ ນັ້ນວ່າຕາຍ 300 ໃຫ້ ຂ້ອຍຟັງແລ້ວ ນ້ຳຕາຂ້ອຍຊຶມ ນ້ຳຕາຂ້ອຍຊຶມ ແລະ ເຈົ້າມາໄລ່ໃສ່ອົບພະຍົບເບິ່ງດູ ຕາຍພັດບ້ານເກີດເມືອງນອນ ແຕກອຸ້ມລູກຜູກໝາລອຍຂ້າມນ້ຳຂອງ ວາດພາບເບິ່ງດູພວກເຈົ້າ. ລຸງສຸນທະລາຕ້ອງອຸ້ມລູກຜູກໝາລອຍຂ້າມນ້ຳຂອງ ໜີຕາຍມາແລ້ວ ມັນມາເຜົາສູນອີກ ມາເມືອງໄທ ຄົນໄທປົກປ້ອງແລ້ວ ຍັງມາ ຈູດໄຟເຜົາໄໝ້ວອດວາຍອີກນະ. ແລ້ວພວກເຈົ້າຄິດຈັ່ງໃດ? ຫຶ? ປຽບທຽບໃສ່ກັນເບິ່ງດູ. ຄວາມຈິງອັນນີ້ປຽບທຽບເບິ່ງ ພວກເຈົ້າວ່າອັນໃດຖືກອັນໃດຜິດ? ຮູ້ໄດ້ລະຕິວ່າອັນຜິດອັນຖືກຫັ້ນນະ. ນີ້ ຢາກຮູ້ຈັກວ່າຜິດຖືກຫັ້ນນະ. ນີ້ລະຄົນລາວ. ໃຫ້ພວກເຈົ້າຄິດເອົາວ່າເປັນຫຍັງໄທລາວເຮົານີ້ຈັ່ງບໍ່ເຂົ້າໃຈເລື່ອງອັນນີ້, ຈັ່ງບໍ່ພິຈາລະນາ, ຈຶ່ງບໍ່ຄົ້ນຄວ້າຫາຄວາມຈິງແດ່, ຫາຄວາມເຂົ້າໃຈແດ່. ຢ່າໃຫ້ແຕ່ເຂົາຕົວະຫຼາຍ, ຢ່າໃຫ້ແຕ່ເຂົາຫຼອກຫຼາຍ. ໃຫ້ສຶກສາຄວາມຈິງແດ່. ຄົນລາວເວົ້າກັນນະງ່າຍກວ່າຄົນແກວຕົວະ. Nói tiếng Việt, biết tiếng Việt ຫັ້ນນະ. ຟັງແຕ່ພາສາແກວຫັ້ນບໍ? ລາວເວົ້າກັນນີ້ບໍ່ເຂົ້າໃຈເນາະ, ບໍ່ເຊື່ອເນາະ, ບໍ່ຍອມຟັງເນາະ. ອັນນີ້ ພວກເຈົ້າວ່າຈັ່ງໃດບາດນີ້? ພວກເຈົ້າຊິວ່າ ໂອ້ຍ ວ່າຊັ້ນ ຫຼານບໍ່ຮູ້ແລ້ວ ມັນບໍ່ເກີດຕອນຫຼານເຫັນເດ້ ເພິ່ນວ່າ ຊິວ່າໄປຊີ້ບໍ? ໂຢ ກໍບໍ່ຈັກຊິເວົ້ານຳພວກເຈົ້າແລ້ວ ຄັນເວົ້າແບບນັ້ນນະ. ຄິດເອົາ. ເອົາໄປຂັງໄວ້ດອນທ້າວດອນນາງເທົ່າໃດລະ? ເປັນເທົ່າໃດ? ຂັງໄວ້ດອນທ້າວດອນນາງນະ ມັນມີເທົ່າໃດລະ? ເອົ້າ ມາຟັງເພງໂຕນີ້ບາດນີ້. ຜ່ານມາ 50 ປີ ໄຟຍັງໄໝ້ຢູ່ໃນໃຈ ບໍ່ຮູ້ວ່າໃຜໃຈຮ້າຍ ຈຸດໄຟເຜົາຄົນຈົນໃສ ໜອງຄາຍຄືນນັ້ນ ຝົນຕົກປານຟ້າຮ້ອງໄຫ້ ສຽງເດັກຮ້ອງຫາແມ່ ດັງກ້ອງຢູ່ໃນໃຈອ້າຍ. ສູນ ອົບພະຍົບຖືກເຜົາ ຄົນໜີຕາຍບໍ່ມີໃຜ ລາວບ້ານນາໂພຕ້ອງຈາກຖິ່ນຖານໄປ ເຂົ້ານ້ຳຊາມປາເຫຼືອແຕ່ຂີ້ເຖົ້າດຳໆ. ກັບແພ້ ເລື່ອງຈິງຖືກກົບຝັງ ມັນໄຟຖືກລົມພັດແຜ່ວ ແຕ່ຄວາມເຈັບບໍ່ເຄີຍຕາຍ ມັນຊ້ອນຢູ່ໃນຕາ ທຸກຄັ້ງໄດ້ຍິນຄຳວ່າອະໄພພົງ ນ້ຳຕາກໍໄຫຼມາ. ຜ່ານມາ 50 ປີ ບໍ່ມີຄຳຕອບໃດ ວ່າໃຜເປັນຄົນໃຈຮ້າຍ ຂ້າຄົນດ້ວຍໄຟ ເຖົ້າຖ່ານປິວຕາມລົມ ເໝືອນວິນຍານຍັງຄອຍ ຖາມຄວາມຍຸຕິທຳ ຢູ່ກາງຟ້າດິນບໍ່ເຄີຍຕອບ. ຫາກໄຟວັນນັ້ນມີສຽງ ມັນຄົງຮ້ອງຖາມຟ້າເບົາໆ ວ່າຄວາມຈິງຢູ່ໃສ ຫຼືຖືກເຜົາຫາຍໄປນຳເຮືອນເຮົາແລ້ວ. ວ່າຈັ່ງໃດພີ່ນ້ອງ? ໜີມາ ໜີລົ້ມໜີຕາຍ ມັນຍັງນຳຈູດເຫຼົ້າເຜົາຜານ ຈະໃຫ້ມັນເລົ່າຄວາມເທັດຜູ້ດຽວມັນບໍ? ລາວທັງໂລກນີ້ພາກັນປາກກືກຕາບອດເບິດແລ້ວບໍ? ຄວາມເຈັບຄວາມປວດທີ່ຕົວເອງບັນທຶກໄວ້ນັ້ນນະ ມີໃຜໄດ້ເຂົ້າໃຈແດ່? ເຈົ້າກໍຖາມວ່າເປັນຫຍັງເຂົາຈັ່ງໄປປະທ້ວງ? ແມ່ນໃຜ organize? ແມ່ນໃຜຍຸຍົງເອົາໄປ? ໃຜເອົາປືນຈີ້ໃຫ້ເຂົາໄປ? ນັກສຶກສາທີ່ໄປປະທ້ວງເອົາປືນຈີ້ໄປເດ້. 4 ໂມງເຊົ້າ ບັດໄດ້ປືນໄປຈີ້ແຕ່ລະເຮືອນ ຕ້ອງມີໜຸ່ມ ມີຈັກຄົນເອົາໄປເບິດ. ເຫັນບໍ່? ມັນເອົາປືນຈີ້ໃດ໋. ເຈົ້າຊີວິດກໍປືນຈີ້ມາ ໃຫ້ຍອມລົງ ເອົາປືນຈີ້ ເຊັນລາອອກກໍໃຫ້ປືນຈີ້ ເອົາປືນເບິດຈີ້ນະ ປືນອາກາຈີ້. ນີ້ ຄິດເບິ່ງ ໃຫ້ພວກເຈົ້າຄິດເບິ່ງ. ຄົນລາວບໍ່ຢາກຂ້າຄົນລາວ ເລື່ອງຂອງມັນນະ ໜ້າສັງເວດໄໝ? Manipulation ທຸກສິ່ງທຸກຢ່າງ ໃຫ້ແຕ່ເຂົາເວົ້າຝ່າຍດຽວ. ຕົວເອງມາຢູ່ຕ່າງປະເທດແລ້ວບໍ່ຕອບບໍ່ໂຕ້ ຍັງໃຫ້ເຂົາມາໂຄສະນາຊວນເຊື່ອ ຫຼັບຕາບິບໆໆໆ ເຫຼືອໃຈ. ປານວ່າມີແຕ່ລຸງສຸນທະລາເປັນຄົນລາວຜູ້ດຽວໃນໂລກອັນນີ້ນະ. ຄັນເຂົາວ່າລາວຕາຂາວບັດຄຽດ ວ່າລາວຕາຂາວຄຽດວ່າຊັ້ນ. ເຈົ້າເວົ້າ ບາງຄົນວ່າເຈົ້າເວົ້າແຮງໂພດ ສຸນທະລາເຈົ້າເວົ້າແຮງໂພດ ເວົ້າຫຍັງກໍແຮງໂພດວ່າຊັ້ນ. ອັນເພິ່ນໄຕ່ສວນ ເພິ່ນເປັນສານຕັດສິນເດ້ ເພິ່ນເປັນສານເດ້ ສານເຕ້ຍເດ້ພີ່ນ້ອງ. ເວົ້າແຮງເວົ້າຄ່ອຍເພິ່ນເວົ້າໄດ໋ເດີ. ເພິ່ນມາຕັດສິນລຸງສຸນທະລາດຽວນີ້ນະ ບາງຄົນນະ ສຸນທະລາເວົ້າແຮງໂພດເຈົ້າ ເພິ່ນວ່າ. ແລະຂ້າກໍເລີຍຕອບເພິ່ນເດ້ ຕອບຄົນນັ້ນ ເວລາເຂົາເອົາປືນອາກາຍິງເຈົ້າ ມັນຄ່ອຍຫຼືມັນແຮງ? ຂ້າພະເຈົ້າຖາມ. ສະບາຍດີນ້ອງລັດດາວອນ. Monsieur, quand les Laodengs vous attirez là-dessus, quand vous nagez à travers du Mekong, ມັນແຮງຫຼືມັນຄ່ອຍ? ລູກເຈົ້າຈົມໄປຕໍ່ໜ້າຕໍ່ຕາ ໄຫຼນ້ຳລອຍໄປອ່ອງລ່ອງອ່ອງລ່ອງ. ຊ່ອຍແດ່ ຊ່ອຍແດ່ ແຮງຫຼືຄ່ອຍ? ລະເຮົາມາເວົ້າຄວາມຈິງນີ້ ເວົ້າໃສ່ມີກະໂຣນີ້ ແຮງໂພດ ເພິ່ນຮັບບໍ່ໄດ້. ເຈົ້າເວົ້າແຮງໂພດ ສະເທືອນຈິດໃຈ ເພິ່ນວ່າ ສະເທືອນຈິດໃຈຂ້ອຍ. ໂອ້ຍ ຄັນສະເທືອນຂະໜາດນັ້ນ ເຈົ້າກໍຕາຍຊະເດ ຂ້າພະເຈົ້າຄິດໃນໃຈເດ້. ຕາຍຊະ ເຈົ້າຟັງບໍ່ໄດ້ ເຈົ້າກໍບໍ່ຕ້ອງຟັງ. ຢາກຟັງແຕ່ເຂົາຍ້ອງ. ຢາກຟັງແຕ່ເຂົາຍ້ອງ ນ້ອງທະນະພອນ.